ຮຽນບັນດາທ່ານຕາງໜ້າລັດຖະບານ, ສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ອິນປອນ ມະນີແສງ, ສະມາຊິກສະພາແຫ່ງຊາດເຂດ 10 ແຂວງວຽງຈັນ. ບົນພື້ນຖານກໍເອກະພາບກັບບັນດາທ່ານທີ່ປະກອບຄຳເຫັນ ແລະ ກໍເຫັນດີເຫັນພ້ອມກັບທາງທ່ານນາຍົກໄດ້ສະເໜີບົດສະຫຼຸບ 6 ເດືອນຕົ້ນປີກັບແຜນ 6 ເດືອນທ້າຍປີຜ່ານມາເນາະ, ກໍເຫັນວ່າມີອັນຖ້າກ່າວຫຼາຍດ້ານເນາະ. ສະນັ້ນ ຂ້າພະເຈົ້າຢາກເສີມຕື່ມເນາະ, ກໍອັນທີໜຶ່ງແລ້ວ ເວົ້າເລື່ອງໃນປັດຈຸບັນນີ້ ພວກເຮົານີ້ຫຍຸ້ງຍາກແລ້ວ ເວົ້າເລື່ອງປະກັນສຸຂະພາບນີ້ໄດ໋ເນາະ, ປະຊຸມເທື່ອໃດກໍໄດ້ຍົກຂຶ້ນມາເວົ້າເນາະ. ໃນປັດຈຸບັນນີ້ທັງໝົດນີ້ນະ ມີແຕ່ແຂວງດຽວ ແຂວງວຽງຈັນນີ້ແມ່ນ 41 ຕື້ ເປັນໜີ້ບໍລິສັດການຢາເດ້. ເຮັດໃບສະເໜີທວງມາຢູ່ສ່ຳນັ້ນ ພວກເຮົາກໍບໍ່ມີເງິນໄປໃຊ້ເນາະ. ປະກັນສຸຂະພາບກໍບໍ່ໄດ້ຈ່າຍໃຫ້ພວກເຮົາຕັ້ງແຕ່ງວດ 3 ງວດ 4 ຂອງປີກາຍ, ງວດ 1 ງວດ 2 ປີນີ້ ສີ່ງວດແລ້ວເດ້ ບໍ່ໄດ້ຈ່າຍເງິນໃຫ້ ບໍ່ໄດ້ໄປທົດແທນວ່າຊັ້ນເຖາະໄປ. ນີ້ ພວກເຮົາບໍ່ມີເງິນໄປຈ່າຍແລ້ວ. ແຕ່ມາເບິ່ງບົດສະຫຼຸບກໍຄືບົດແຜນການຂອງລັດຖະບານ ບໍ່ໄດ້ເອີ່ຍເຖິງເລື່ອງອັນນີ້ຈັກບາດເດ້ ບັນດາທ່ານເນາະ. ໃນເມື່ອເປັນຈັ່ງຊັ້ນແລ້ວເຮັດຈັ່ງໃດບັດນີ້? ປະຊາຊົນຜູ້ທຸກຍາກມັນກໍຈຳເປັນເນາະ. ແພດໝໍກໍເອີ້ນວ່າບໍ່ຫ້າວບໍ່ຫັນປານໃດຫັ້ນລະ, ໄປໂຮງໝໍບໍ່ມີຢາເດ້ເນາະ. ສົມມຸດວ່າຊີ້ນະ ອຸປະກອນການແພດກໍຂາດເຂີນ, ຈຳເປັນພາກັນອອກທຸກຮູບແບບ ໄປຕັ້ງຄລີນິກ ຕັ້ງຮ້ານຂາຍຢາທຶດໆ ດຽວນີ້ນະ ເຫັນບໍ່? ເປັນລັກສະນະແນວນີ້ ເພາະສະໜອງການບໍລິການໃຫ້ແກ່ປະຊາຊົນນີ້ ຜູ້ທີ່ມີເງິນເຂົາກໍໄປພຸ້ນ ໄປບໍລິການຢູ່ພຸ້ນ. ອັນນີ້ນີ້ມັນກໍແຕະຕ້ອງເຖິງການບໍລິຫານຄຸ້ມຄອງເນາະ ຂອງລັດຖະບານຄືກັນເນາະ. ສະນັ້ນ ເຮັດຈັ່ງໃດເພື່ອໃນຕໍ່ໜ້ານີ້ ເພາະວ່າຢາກຫຼຸດ ເອີ້ນວ່າຢາກໄດ້ຄຸນນະພາບນີ້ນະ ມັນກໍຕ້ອງໄດ້ແກ້ໄຂຕົວນີ້. ກ່ອນອື່ນໝົດແລ້ວແມ່ນໃຊ້ໜີ້ເກົ່າໄປເນາະ, ໃຊ້ໜີ້ເກົ່າ ເພາະວ່າຕາມອັນນ່າ ແຈ້ງການແນະນຳອັນນ່າ 824 ມານີ້ກໍເຫັນວ່າພໍຢູ່ໄດ້ຊື່ໆເນາະ, ເກັບເງິນນຳຜູ້ທີ່ເຈັບເປັນນັ້ນເພີ່ມຂຶ້ນຕື່ມໜ້ອຍໜຶ່ງ. ອັນເກົ່າອັນຫຼັງແລ້ວແມ່ນມານອນໂຮງໝໍທີ່ 40 ພັນກີບ ປົວຈົນດີນະ, ຊິລົ້ມເທື່ອໜຶ່ງມັນກໍກາຍແລ້ວເດ້. ມັນເປັນໜີ້ເປັນສິນນະ ມັນນັ້ນ ຊ່ວງເງິນເຟີ້ແດ່ເນາະ. ສະນັ້ນ ໂຕນີ້ຂໍຮຽກຮ້ອງລັດຖະບານຄົ້ນຄວ້າພິຈາລະນາຊ່ວຍໄດ້, ຄັນບໍ່ຊັ້ນແລ້ວແມ່ນຊິຂາແລ້ວໄດ໋. ແພດໝໍເຮົານັບມື້ນັບນ້ອຍເດ້. ຕໍ່ເຊີນທາງ ສສ ເຂດ 8 ໄດ້ສະເໜີມາຫັ້ນ ນັບມື້ນັບນ້ອຍ ນັບມື້ນັບບໍ່ມີຄຸນນະພາບ ແຮງບໍ່ມີຢາ ບໍ່ມີອຸປະກອນການແພດ. ອັນນີ້ແຮງຮ້າຍແຮງທີ່ສຸດ ອັນນີ້ນີ້ນະເນາະ. ເຈັບເປັນຊິໄປເພິ່ງຜູ້ໃດ? ອັນນີ້ລັກສະນະແນວນີ້. ອັນນັ້ນແມ່ນອັນທີໜຶ່ງ ຂ້າພະເຈົ້າຢາກສະເໜີ.